ແທັກຫາເພື່ອນທີ່ຮູ້ໃຈ ແລ້ວຊວນກັນມາຈວດໄກ່ທອດ ຄຸຍກັບຊີ້ນນົວໆ ຍືດໆ ນຳກັນເດີ້. ບອກເລີຍວ່າແຊບນົວເຖິງໃຈ ມີໃຫ້ເລືອກທັງເຊັດນ້ອຍ ກາງ ໃຫຍ່ ແລະ ມີໄກ່ໃຫ້ເລືອກເຖິງແປດລົດຊາດ ບໍ່ວ່າຈະເປັນໄກ່ທອດຊອດໄຂ່ແດງຊີສ ໄກ່ທອດຜົງຊີສສະໄປຊີ ແລະ ຜົງຊີສແບບທຳມະດາ ແລະ ໄກ່ທອດຊອດມັສຕາດນ້ຳເຜິ້ງ. ແອດຍົກຕົວຢ່າງມາໃຫ້ເບິ່ງແຄ່ສີ່ລົດຊາດເທົ່ານັ້ນເດີ້ ຖ້າເອົາມາຫຼາຍກວ່ານີ້ຢ້ານກິນບໍ່ເບິດ. ນອກຈາກໄກ່ທອດແລ້ວຍັງມີເມນູແຊບໆ ອີກຫຼາກຫຼາຍ ບໍ່ວ່າຈະເປັນໄຂ່ມ້ວນຊີສ ຕັອກບົອກກີ້ທອດ ແລະ ມັນຝຣັ່ງທອດຄຸກຝຸ່ນ ເຂົ້າດູກຂ້າງນຸ້ມໆ ຊ່ຳໆ ເຂົ້າໜ້າງົວນຸ້ມໆ ຫອມໆ ອອນທັອບດ້ວຍໄຂ່ແດງ. ໃຜທີ່ມັກກິນຜັກຕ້ອງຈັດຍຳສະຫຼັດຖາດໃຫຍ່ໆ ຖາດນີ້ ຜັດເຜັດໄກ່ໝາລ່າກະກິນຫອມໆ ທຸກຄົນເອີຍ ຫຼືຈະເປັນໝໍ້ໄຟທະຫານກະໃສ່ເຄື່ອງມາໃຫ້ແບບແໜ້ນໆ ໝໍ້ໜຶ່ງກິນໄດ້ປະມານສາມຫາສີ່ຄົນ. ສົດນ້ຳຮ້ອນໆ ຕອນຝົນຕົກນີ້ຄືຊິມີແຮງຄັກ. ມາເບິ່ງທີ່ຂອງຫວານກະມີຫຼາກຫຼາຍ ໂຕນີ້ຈະເປັນມັນມ່ວງອົບຊີສ ກິນຫອມໆ ນຸ້ມໆ ນົວໆ ລອງແລ້ວຈະຕິດໃຈ. ຖ້ວຍນີ້ຈະແມ່ນນ້ອງພຸດດິ້ງແມວເດັກ ເສີບມາຄູ່ກັບຜົງມັດຊາ ຕະມຸຕະມິໜ້າຮັກດີ. ປິງເຟີນກະເປັນຕາແຊບຕາແຊບ ໃສ່ທັອບປິງມາໃຫ້ແບບຈຸກໆ ມີໃຫ້ເລືອກເຖິງສີ່ລົດຊາດ ບໍ່ວ່າຈະເປັນໝາກໜອດ ໝາກມ່ວງ ສະຕໍເບີຣີ ແລະ ດອກກຸ້ຍຫົວ ຫຼືຈະເປັນໂມຈິບ່າວຊູກ້າເພິ່ນກະມີເດີ້. ຄວາມຟິນຢູ່ບ່ອນນີ້ແຫຼະ ເອົາໂມຈິນຸ້ມໆ ຈຸ້ມບ່າວຊູກ້າ ຄຸກດ້ວຍຜົງຖົ່ວເຫຼືອງ ແລະກະຈວບໝາບເຂົ້າໃຫ້. ເປັນຮ້ານໄກ່ທອດທີ່ມີແຕ່ເມນູແຊບໆ ໜ້າລອງທັງນັ້ນເລີຍ. ບໍ່ເວົ້າຫຼາຍຢາຍຫ່າງ ພາກັນໄປລອງຊິມເບິ່ງເດີ້ນັກເລງຕອນ. ຈຸດພິກັດແມ່ນຮ້ານຢູຢູໄກ່ທອດຊີສ ຮ້ານຕັ້ງຢູ່ບ້ານສະພານທອງເໜືອ ໃກ້ໆ ກັບໄຟແດງໂຈມາ ເສັ້ນທາງເບື້ອງຈະລົງໄປຫາຮ້ານໂອຊີເນ. ຮ້ານເປີດທຸກມື້ຕັ້ງແຕ່ 11 ໂມງເຊົ້າຈົນຮອດ 9 ໂມງແລງ. ພາລູກພາຫຼານໄປຊິມເດີ້ ອີ່ພໍ່ອີ່ແມ່ເອີຍ.